ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສິນທະລີ ຈັນທະນະ ຂໍຕ້ອນຮັບເຂົ້າສູ່ລາຍການລາຍງານສະພາບອາກາດປະຈຳວັນທີ 2 ສິງຫາ 2018 ຈາກກົມອຸຕຸນິຍົມ ແລະ ອຸທົກກະສາດ. ດັ່ງທີ່ຮູ້ກັນແລ້ວວ່າ ປະຊາຊົນລາວທົ່ວປະເທດ ແລະ ບັນດາປະເທດເພື່ອນມິດຕ່າງໆ ໄດ້ສືບຕໍ່ສົ່ງແຮງໃຈໄປຊ່ວຍເຫຼືອພີ່ນ້ອງຊາວລາວທີ່ຖືກຜົນກະທົບຈາກອຸທົກກະໄພຢູ່ແຂວງພາກກາງ ແລະ ພາກໃຕ້ ໂດຍສະເພາະແຂວງຄຳມ່ວນ, ສະຫວັນນະເຂດ, ຈຳປາສັກ ແລະ ອັດຕະປື. ມາຮອດປັດຈຸບັນ, ຫຼາຍຄົນກໍຢາກຮູ້ສະພາບຝົນ ແລະ ລະດັບນ້ຳຈາກແມ່ນ້ຳສາຂາຈະຫຼຸດ ຫຼື ຂຶ້ນ. ສະນັ້ນ ພວກເຮົາມາຕິດຕາມສະພາບອາກາດ ແລະ ລະດັບນ້ຳກັນເລີຍ. ມາເບິ່ງພາບດາວທຽມ, ຖືວ່າປັດຈຸບັນແມ່ນຄວາມກົດດັນອາກາດຕ່ຳພັດປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ ແລະ ກະເຮັດໃຫ້ມໍລະສຸມຕາເວັນຕົກສຽງໃຕ້ມີກຳລັງອ່ອນຫາປານກາງພັດປົກຄຸມ ແລະ ກະເຮັດໃຫ້ມີຝົນຕົກໃນລະດັບຄ່ອຍຫາປານກາງຢູ່ແຂວງພາກເໜືອຫາພາກກາງ. ສະເພາະແຂວງພາກໃຕ້ຈະມີຝົນຕົກກະຈາຍໃນລະດັບຄ່ອຍ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ແຂວງຄຳມ່ວນແທກໄດ້ 22.1 ມິນລີແມັດ, ສະຫວັນນະເຂດແທກໄດ້ 11.4 ມິນລີແມັດ, ເຊກອງ 12.0 ມິນລີແມັດ ແລະ ອັດຕະປືແທກໄດ້ 53.4 ມິນລີແມັດ. ສະພາບລະດັບນ້ຳຂອງ ວັນທີ 2 ສິງຫາ 2018, ຫ້ວຍຊາຍ 14 ແມັດຈຸດ 79 ຊັງຕີແມັດ, ປາກແບງ 7 ແມັດ 57 ຊັງຕີແມັດ, ນະຄອນຫຼວງພະບາງ 14 ແມັດ 97 ຊັງຕີແມັດ, ນະຄອນຫຼວງວຽງຈັນ 10 ແມັດ 40 ຊັງຕີແມັດ, ປາກຊັນ 13 ແມັດ 24 ຊັງຕີແມັດ, ທ່າແຂກ 13 ແມັດ 32 ຊັງຕີແມັດ, ນະຄອນໄກສອນພົມວິຫານ 11 ແມັດ 72 ຊັງຕີແມັດ, ນະຄອນປາກເຊ 12 ແມັດ 43 ຊັງຕີແມັດ. ເຮົາມາເບິ່ງສະພາບອາກາດໃນເວລາ 19 ໂມງຂອງມື້ນີ້ເຖິງເວລາ 19 ໂມງຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນບາງສ່ວນ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນແຂວງຫົວພັນ, ຜົ້ງສາລີ, ຊຽງຂວາງ. ອຸນຫະພູມຕ່ຳສຸດ 18 ຫາ 20 ອົງສາ, ສູງສຸດ 28 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ມີເຝື້ອປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນແຂວງບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ ແລະ ຫຼວງພະບາງ. ອຸນຫະພູມຕ່ຳສຸດ 22 ຫາ 24 ອົງສາ, ສູງສຸດ 31 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ຕົກປານກາງຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 25 ຫາ 27 ອົງສາ, ສູງສຸດ 32 ຫາ 34 ອົງສາ. ພາກກາງ ມີເຝື້ອຂະຫຍາຍໂຕຫຼາຍຂຶ້ນ, ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ອຸນຫະພູມຕ່ຳສຸດ 24 ຫາ 26 ອົງສາ, ສູງສຸດ 32 ຫາ 34 ອົງສາ. ສະເພາະແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 18 ຫາ 20 ອົງສາ, ສູງສຸດ 25 ຫາ 27 ອົງສາ. ພາກໃຕ້ ມີເຝື້ອປົກຄຸມເປັນບາງສ່ວນ, ອາກາດຮ້ອນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ, ສູງສຸດ 31 ຫາ 33 ອົງສາ. ສຳລັບເຂດພູພຽງບໍລິເວນ ຍັງຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 13 ຫາ 15 ອົງສາ, ສູງສຸດ 23 ຫາ 25 ອົງສາ. ທ່ານຜູ້ຊົມທີ່ເຄົາລົບ, ເຖິງວ່າປະລິມານນ້ຳຝົນຈະຫຼຸດລົງກໍຕາມ, ແຕ່ສະພາບມໍລະສຸມຕາເວັນຕົກສຽງໃຕ້ຍັງຈະເອື້ອອຳນວຍໃນອີກ 2 ຫາ 3 ວັນຕໍ່ໜ້າ. ພ້ອມດຽວກັນ, ລະດັບນ້ຳຂອງ ແລະ ແມ່ນ້ຳສາຂາຍັງຈະສືບຕໍ່ສູງຂຶ້ນຢູ່. ສະນັ້ນຈຶ່ງຮຽກຮ້ອງເຖິງພໍ່ແມ່ປະຊາຊົນ ແລະ ອຳນາດການປົກຄອງທຸກພາກສ່ວນໃຫ້ສືບຕໍ່ເຝົ້າລະວັງ ແລະ ຕິດຕາມສະພາບລະດັບນ້ຳຕ່າງໆ, ພ້ອມທັງຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດເປັນປະຈຳ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ ຫຼື ຢູທູບທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຂໍຂອບໃຈ. ສົ່ງມາພັນເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ